ເສັ້ນທາງໃນຊົນນະບົດ ເຂົາເອີ້ນວ່າພູດອຍນະ. ຜູ້ໃກ້ປ່າ ໂອ້ ເຢັດເດີລະ ເຢັດເດີຕຸ້ມຕີເນາະ. ສາວນ້ອຍຕຳເຂົ້າ ຕອນເຊົ້າກໍຈະຕຳ ຕອນແລງກໍຈະຕຳ ຕຳສ່ຳລາວເຮັດໄດ້ນະ. ສະບາຍດີທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງເດີ. ມື້ນີ້ບ່າວສີຫອມກັບບ່າວໂນດພາເລາະ ຈະໄດ້ເດີນທາງເຂົ້າສູ່ໝູ່ບ້ານຊົນນະບົດແຫ່ງໜຶ່ງ ທີ່ຊາຍແດນລາວຫວຽດນາມທຸກຄົນນະ. ເສັ້ນທາງເສັ້ນນີ້ກໍຄືມຸ່ງໜ້າສູ່ໝູ່ບ້ານຕະປອງ ເມືອງເຊໂປນ ແຂວງສະຫວັນນະເຂດ. ໝູ່ບ້ານທີ່ເຮົາຈະໄປນີ້ກໍຫ່າງຈາກເມືອງເຊໂປນປະມານ 70 ກິໂລທຸກຄົນນະ. ກໍຄືໄດ້ເສັ້ນທາງໄປນີ້ກໍຄືທຸກຄົນເບິ່ງ ຄືທຸກຄົນເຫັນ ມັນເປັນເສັ້ນທາງທີ່ວ່າພູດອຍນະ ເສັ້ນທາງທຸກຍາກລຳບາກໄດ໋ ເສັ້ນທາງ. ຖ້າເປັນຍາມໜ້າຝົນນີ້ ໂອ້ໂຫ ວ່ານີ້ຄືເຮົາໄປນີ້ ເຊື່ອລົດເກໜຶ່ງ ແລະກະເກສອງເທົ່ານັ້ນນະ ຂະໜາດຂີ່ຜູ້ດຽວເດ້. ແຕ່ວ່າວິວສອງຂ້າງທາງນະ ພໍ່ແມ່ພີ່ນ້ອງກະຈະໄດ້ເຫັນທຳມະຊາດງາມ ທາງນີ້ກະຄົດໂຄ້ງໂງ່ເງ່ໄປຕາມແລວພູຕ່າງໆ ຂຶ້ນພູເລື້ອຍໆເດ້ນີ້. ເລກໜຶ່ງເລກສອງນີ້ລະ. ໂອ້ ພູໜ່ວຍນີ້ນະ ເລກໜຶ່ງມັນຈົນຈະຫຶ້ນທຸກຄົນເອີຍ. ສູງກວ່າໝູ່ເລີຍແມ່ນຢູ່ຈຸດນີ້ລະ ຈຸດທີ່ສູງກວ່າໝູ່ເລີຍ. ມາຮອດນີ້ເຮົາກໍຈະຄ່ອຍເຫັນວິວພູທີ່ສູງ ຄ່ອຍເຫັນທຳມະຊາດຫຼາຍໆຈຸດນະ ຄ່ອຍເຫັນຮອດຈຸດສຸມລະໂກຂອບເຂດຊາຍແດນຫວຽດນາມ ຄ່ອຍເຫັນ. ໂອ້ ຈັກລົດຈົນຮ້ອນວູໆ. ເປົ້າໝາຍໃນການເດີນທາງມື້ນີ້ ເຮົາຊິໄປນອນນຳບ້ານພັກຄູແກ້ວວິໄລອີກຄືເດີມທຸກຄົນເອີຍ ເພາະວ່າຍັງຄິດຮອດຄິດເຖິງທຳມະຊາດເຂດນີ້ ກໍເລີຍໄດ້ກັບມາອີກເທື່ອໜຶ່ງທຸກຄົນ. ດູໄດ້ເສັ້ນທາງ ເສັ້ນທາງຄົດໂຄ້ງໂງ່ເງ່ໄປຕາມພູ. ອັນນີ້ບັນຍາກາດຍາມແລງໆ ເວລາ 16 ໂມງ 16 ໂມງພຸ້ນ ຫຼືວ່າ 4 ໂມງແລງ. ອັນນີ້ເປັນໄຮ່ລົກຂອງເຂົາເຈົ້າທັງເບິດ ເຫັນບໍ່? ຖຽງໄຮ່ເຂົາກອບດອບຢູ່ແຕ່ພູນະ. ອັນນີ້ຄືການໃຊ້ຊີວິດຂອງຊາວບ້ານທີ່ຢູ່ຕາມພູດອຍ ຕາມຂົງເຂດຕ່າງໆຂອງເມືອງເຊໂປນເຮົານີ້ແຫຼະທຸກຄົນ. ເສັ້ນທາງນີ້ຈະໄຕ່ໄປຕາມສັນພູເລີຍ. ນະ ວັນນີ້ຣີວິວເສັ້ນທາງຢູ່ໃນຊົນນະບົດ ມາໃຫ້ທຸກຄົນໄດ້ເບິ່ງວ່າການເດີນທາງຂອງເຮົານີ້ ພົບທາງຍາກ ຫຼື ທາງສະບາຍນະ ໃຫ້ທຸກຄົນໄດ້ເບິ່ງນຳກັນ. ທາງເສັ້ນນີ້ໃນຊ່ວງປີ 2022 ຄືນຫຼັງ ກະຍັງບໍ່ທັນໄດ້ຮັບການບຸກເບີກໄດ໋. ເສັ້ນທາງເສັ້ນນີ້ໄດ້ຮັບການບຸກເບີກມາຢູ່ໃນປີ 2023 24 ທຸກຄົນເອີຍ 2 ປີ ເປັນເວລາ 2 ປີ ປີທີສາມແລ້ວລະ ປີນີ້ນະ. ຢູ່ເຂດນີ້ອາກາດມັນຈະຊຸ່ມເຢັນ ອາກາດມັນຈະເຢັນຕະຫຼອດ. ຄືເຮົາມານີ້ກະຮູ້ສຶກເຢືອກເຢັນແລ້ວໄດ໋ ຕອນທຳມະຊາດ ແລ້ວກະຕົ້ນໄມ້ປ່າ ໜໍ່ໄມ້ກະຫຼາຍ ດອກໄມ້ປ່າກະຫຼາຍຕາມສອງຝັ່ງ ສອງຟາກທາງ ລ້ວນແລ້ວແຕ່ເປັນປ່າໄມ້ພຸ່ມໄມ້ພາງ ເໝາະສຳລັບການຈັກສານຕ່າງໆ. ໄປ ດຽວເຮົາຊິໄປພົບອາຈານແກ້ວວິໄລຢູ່ພຸ້ນແຫຼະ ບ້ານຕະປອງນ້ອຍພຸ້ນແຫຼະ. ເສັ້ນທາງໃນຊົນນະບົດ ເຂົາເອີ້ນວ່າພູດອຍນະ ເຂດພູດອຍຫ່າງໄກສອກຫຼີກ ຈັ່ງຊີ້ແຫຼະທຸກຄົນ. ຜູ້ທີ່ມາປະຈຳການຢູ່ເຂດນອກນີ້ ໂດຍສະເພາະຄືນາຍຄູ ແລ້ວກະແພດໝໍ ເຂົາເຈົ້າກໍສະຫຼະນ້ຳຈິດນ້ຳໃຈ ຖືວ່າໂອເຄເດ້. ນີ້ ອັນນີ້ຈະເປັນຮ່ອມຫ້ວຍ ໄຫຼຕົກພຸ້ນແຫຼະ ເນາະ ເຊິ່ງບ້ານຕະປອງນ້ອຍພຸ້ນແຫຼະທຸກຄົນ ໄຫຼສູ່ຫວຽດນາມ. ໄປ ຍາມໜ້າຝົນມາດິນມັນຈະເຈີນ. ຢຽບ ບ່າວໂນດ ຄັກໆ. ອັນນີ້ຂີ່ລົດເລາະກິນລົມຊົມວິວມື້ນີ້ ບັນຍາກາດຍາມແລງໆ. ໃຫ້ທຸກຄົນໄດ້ເບິ່ງນຳ ຊົມທຳມະຊາດໄປນຳນະ. ຄ່ອຍໄດ້ໄປ ສ່ຳທຸກຄົນກໍໄດ້ໄປນຳ ໄປນຳດຽວເດີພີ່ນ້ອງເດີ. ແຕ່ວ່າຍາມໜ້າຝົນມານີ້ ເຮົາສາມາດເບິ່ງເຫັນວິວໄດ້ໄກ ເພາະວ່າຄວັນຝົນທຸກຄົນເອີຍ ເປັນຄວັນນ້ຳໝອກ ລະອອງຝົນມັນຄວັນຕະຫຼອດເລີຍ ກໍເລີຍເຮັດໃຫ້ເຮົາມີເຫັນທຳມະຊາດງາມ. ຖ້າວ່າເຮົາມາຍາມໜ້າແລ້ງນີ້ ເຮົາຈະໄດ້ເຫັນຫຼາຍ ໄດ້ເຫັນຫຼາຍມຸມ. ຊາວບ້ານເລີ່ມຈູດໄຮ່ທຸກຄົນນະ ແຕ່ກໍປາສະຈາກໄມ່ໄດ້ຄືການຖາງປ່າເຮັດໄຮ່ຂອງຊາວບ້ານ. ຖ້າເຂົາໄມ່ເຮັດ ເຂົາກໍໄມ່ໄດ້ກິນເຂົ້າ ເພາະວ່າມັນມີເນື້ອທີ່ທຳການຜະລິດ. ເຂົາເຈົ້າມີແຕ່ເຮັດນາ ເຮັດນາກໍມີເນື້ອທີ່ ມີທຶນຮອນທີ່ຈະເຮັດຊົນລະປະທານ ເອົານ້ຳເອົານາ. ສະນັ້ນເຂົາເຈົ້າກໍຕ້ອງໄດ້ເຮັດໄຮ່ນີ້ແຫຼະທຸກຄົນ ປູກເຂົ້າ. ລົງພູໄດ໋ບາດນີ້ໄດ໋ ບາດນີ້ມັນຈະລົງໄປເລື້ອຍໆ ຈົນຮອດບ້ານຕະປອງນ້ອຍພຸ້ນແຫຼະ. ຖ້າວ່າຍາມໜ້າຝົນມັນໄຫຼລົງເລີຍເດ້ນີ້ ມັນເປັນຂີ້ຕົມທີ່ມື່ນນະ. ຍາມຝົນຕົກນີ້ເດີນທາງໄປມາຍາກ ໄຄແຕ່ຍັງເປັນຍາມໜ້າແລ້ງຢູ່. ຖ້າວ່າມາຍາມຝົນນີ້ ແນະນຳທຸກຄົນເສື້ອຢາງດູບເດີ ພໍ່ແມ່ພີ່ນ້ອງເດີ. ຖ້າວ່າຜູ້ໃດຈະມາເສັ້ນທາງສາຍນີ້ ຢາງດູບທັງໜ້າທັງຫຼັງລະແຮ່ງດີນະ ເພື່ອມີເຮືອມັນມື່ນ. ສະອອນທຳມະຊາດ ແຕ່ກໍປ່າທີ່ເຂົາເຈົ້າອະນຸລັກໄວ້ຄືທາງໜ້ານະ ເຂົາເຈົ້າຈະແບ່ງເປັນປ່າໃຫ້ຊາວບ້ານ. ແຕ່ຊ້າຍມືນີ້ເຂົາເຈົ້າຈະ ໂຊນນີ້ຈະແມ່ນເຮັດໄຮ່ ເຮັດສວນເຊີໄປ ຄວັນໂຕດເຕດໂຕດເຕດ. ອີກມີເຖິງປະມານເດືອນໜ້າເດືອນຮືນີ້ ເຂົາເຈົ້າກໍຊັກໄຮ່ນຳໄຮ່ແຫຼະ ຊາວບ້ານຈະມາເຕັມຢູ່ພີ້ແຫຼະ ເສຍຫຍ້າໄຮ່ທຸກຄົນ ທີ່ເຂົາປູກຕູບ ປູກຖຽງນາ ປູກຖຽງໄຮ່ແຄມທາງນີ້ແຫຼະນະ. ແຕ່ໄຄມັນກໍຕິດທາງລົດ ເຂົາເຈົ້າກໍໄມ່ໄດ້ອອກເຂົ້າຍາງມືຄືໝູ່ບ້ານຕາໂອ້ຍ ເຂົາເຈົ້າຈະເອົາລົດຈັກມາແກ່ເອົາ. ເສັ້ນທາງມັນເຈີນນຳຕະຫຼອດເດ້ທຸກຄົນ ແຕ່ກໍລົດເຂົາເຈົ້າຍັງທ່ຽວໄປທ່ຽວມາຢູ່ ເຂົາຍັງກວາດຍັງກຣີດເທີຢູ່ນະ ເຂົ້າໄປເຂົ້າມາ. ຊ່ວງນີ້ຝົນມີທັນລົງ ລົງກໍບາງມື້ເທົ່ານັ້ນ ບາງຄັ້ງຄາວ. ຂະໜາດນີ້ກໍຍັງໄຫຼລົງແລ້ວລົດ ໂອ້ໂຫ ສ່ຳດຽວກັບທາງໄປບ້ານຈະນູນ ເມືອງບົວລະພາ ແຂວງຄຳມ່ວນ ກໍຄ້າຍໆຄືກັນ. ສຸຄ່ອຍໄປປີກາຍນີ້ ໂອ້ໂຫ ທາງໂຫດແບບນີ້ແຫຼະ ໂຫດກວ່ານີ້ອີກທຸກຄົນ. ສ່ຳນີ້ຍັງວ່າທຳມະດາ. ເສັ້ນທາງໃນຊົນນະບົດນີ້ ບອກເລີຍວ່າໃຊ້ງົບປະມານສູງໃນການເຮັດທາງ ໃນການສ້ອມແປງທາງ ໃຊ້ງົບສູງ. ໜຶ່ງມາມັນພູຫຼາຍ ມັນໄດ້ຖົມຫຼາຍຫ້ວຍ. ພຸ້ ໄກ່ປ່າ ໂອ້ ອາທິໂທ ຄືມັນແດງຄັກແທ້ ໄກ່ພູ ສັດປ່າທີ່ນີ້ອຸດົມສົມບູນ. ໄດ້ເຫັນໄກ່ປ່າບິນ ນີ້ແຫຼະເຂົາເອີ້ນວ່າຄວາມອຸດົມສົມບູນຂອງປ່າໄມ້ ແລະກະສັດປ່າຍັງມີຫຼາຍແທ້. ອ້າວ ນີ້ ທີ່ເຫັນນັ້ນເຂົາຈົກຂີ້ດິນນັ້ນແມ່ນຫວຽດນາມໄດ໋ຫັ້ນໃດ໋. ນີ້ແມ່ນເບິ່ງລາວເຮົາເດີ ເບິ່ງຫວຽດນາມ ເຂົາເອີ້ນວ່າບ້ານຂອບເຂດບ້ານກະປາຍເລີຍລະນະ. ສ່ວນຫຼາຍສັດລ້ຽງເຂົາເຈົ້າ ໂດຍສະເພາະຄືງູນີ້ ເຂົາເຈົ້າເອົາມາລ້ຽງຢູ່ພີ້ ປ່ອຍໄປຕາມສາຍທາງນີ້ເລີຍ ເພາະວ່າຍາມໜ້າແລ້ງໜ້າຝົນຄືກັນ ປ່ອຍຢູ່ພີ້ເລີຍໄດ໋. ເຂົາເຈົ້າຈະເຮັດໂຫເລາະຕາມທາງນັ້ນແຫຼະ ຜູ້ໃດເຮັດໄຮ່ກໍໄດ້. ຮອດຍາມແລ້ງໆນີ້ ງູນີ້ກໍຈະ ພຸ້ນແຫຼະ ເຫົ່າໃນບ້ານພຸ້ນ ເພາະວ່າມັນເຄີຍກິນເກີ ມີແຕ່ໂຕຕຸ້ຍໆນັ້ນ. ງູເຂົາເຈົ້າປ່ອຍໄປຕາມທຳມະຊາດ ມັນກໍເລີຍຕຸ້ຍ. ໄຮ່ປີກາຍນີ້ ໂອ້ ງູແມ່ຊ້ຳງູເຖິກອັນນີ້. ໂອ້ ລູດອາລາດຢູ່ງູແມ່ທັງວັນນັ້ນນີ້. ອໍ ໂທ້. ລາຄາລະດັບ 10 ປາຍກວ່າລ້ານໂຕ ແຕ່ລະໂຕ. ມີແຕ່ໂຕຕຸ້ຍໆທັງນັ້ນເລີຍ. ອັນນີ້ຄືທະນາຄານ ທະນາຄານສ່ວນໂຕຂອງຊາວບ້ານ. ມາມື້ນີ້ເຂົາເຈົ້າເຮັດຂົວແລ້ວ ຂົວຈົມແລ້ວ. ອັນນີ້ເຂົາເອີ້ນວ່າຂົວຈົມ ເຈົ້າຈະປູຄອນກຣີດຢູ່ນ້ຳນີ້ເລີຍ. ເວລາຝົນຕົກມາກະ ນ້ຳມາກະຈະໄປບໍ່ໄດ້ ແຕ່ກະດີກວ່າມັນເຮັດຂົວຈົມ. ຄືບໍລິສັດທີ່ມາເຮັດໂຮງຮຽນນີ້ກະແລ້ວແລ້ວ ນີ້ຖືວ່າໄວສົມຄວນທຸກຄົນ. 2 ເດືອນຜ່ານໄປທີ່ຊຸມເຮົາບໍ່ໄດ້ມາ ກະໂຮງຮຽນຫຼັງນີ້ກະສຳເລັດລຽບຮ້ອຍ ເປັນໂຮງຮຽນຖາວອນເລີຍລະ. ອັນນີ້ຄືໂຮງຮຽນແຫ່ງໃໝ່. ໂອ້ ຂຶ້ນເບິ່ງກ່ອນ. ທິໂທ ນີ້ຄູແກ້ວວິໄລໄດ້ໂຮງຮຽນງາມແລ້ວ ມີຫ້ອງນ້ຳພ້ອມ. ໂຮງຮຽນຈະເປັນຢູ່ສີ່ຫ້ອງ. ໂອ້ໂຫ ຄັກເວີຍ. ສາມຫ້ອງ ຫ້ອງຮຽນສອງຫ້ອງ ແລ້ວກະຫ້ອງການຫ້ອງໜຶ່ງ. ບ້ານສວນ ບ້ານສວນກະ ໄດ້ໂຮງຮຽນງາມແລ້ວເນາະ. ງາມເລີຍ. ອໍ ອໍ ລື ອໍ ລືເນາະ. ອໍ ລື ມອມດູດນັ້ນແນ່ ແລະ ໄປເທາະບຸກໄຊເພິ່ນ. ອໍ ເຮັດແລ້ວບໍ່ທັນຮອດເດືອນ. ແມ່ນ ໄດ້ເຮັດແລ້ວ ບັດລູກຫຼານໄດ້ໂຮງຮຽນງາມແລ້ວ. ແມ່ນເອີຍລະ. ສະບາຍບາດນີ້ ສະບາຍ ໄດ້ໂຮງຮຽນແຕ່ກ່ອນນະ. ແຕ່ກ່ອນກໍໂຮງຮຽນນະກໍຕັ້ງຢູ່ນີ້ແຫຼະ ຕັ້ງຢູ່ນີ້ ຄອນກຣີດສາມຫ້ອງນະ ຊ້ຳຊິເຫັນ ຂ້າແຕ່ລູກຫຼານບໍ່ຫຼາຍບາດນີ້ເນາະ. ກ່ອນເຈົ້າຕະບົນສະອຸຍເຮີມ ໂຮງຮຽນປູດ. ຄູແກ້ວວິໄລໜ້າຈະມີຢູ່ເຮືອນ ມີຢູ່ເຮືອນພັກ ສົງໄສອອກໄປຫວຽດນາມນະ ເພາະວ່າເພິ່ນອອກໄປສາກໂທລະສັບຢູ່ພຸ້ນ ຢູ່ນີ້ມັນມີໄຟຟ້າໄດ໋. ຈຶ່ຕຶມ ແມ່ນອີ່ຫຼີ ນາຍຄູເພິ່ນໄປຢູ່. ຢ່າມັນ ເຮົາຈອດລົດໄວ້ນີ້ ລໍຖ້າລາວຢູ່ນີ້ແຫຼະ ລໍຖ້າຄູແກ້ວວິໄລຢູ່ນີ້ແຫຼະ. ບ້ານປໍແປດນະ ທີ່ຕັ້ງຢູ່ຕິດກັບແມ່ນ້ຳ ແມ່ນ້ຳສະລັນ ຢູ່ນີ້ສະລັນ. ຂ້ອຍມາມື້ກ່ອນນະ ເປັນເຂົາເຈົ້າຫາກຳລັງດຳນາແຊງ ມາມື້ນີ້ເຂົ້ານາແຊງເທາະໂຮງແລ້ວທຸກຄົນເດ້. ແລ້ວກະຕົ້ນໄມ້ໃບນີ້ກະປົ່ງເບີແລ້ວ ກະເລີ່ມເປັນໝາກເປັນດອກແລ້ວ. ອັນນີ້ເຂົາເອີ້ນວ່າມະເຍົາ ມະເຕົ້າ ພາສາບຣູເຂົາເອີ້ນມະເຕົ້າ. ນີ້ຄືທີ່ພັກຂອງຊຸມເຮົາ. ມື້ແລງເຮົານອນນີ້ແຫຼະ ສາມຄົນເຮົາ ສາມທັງເຈົ້າພາບຄືແກ້ວວິໄລ ນາຍຄູເພິ່ນນະ. ນີ້ ເປັນແນວເລີ ສຳພາດນັກເດີນທາງກ່ອນ ເປັນແນວເລີ ເປັນແນວເລີມື້ນີ້? ຄັກຄືເກົ່າ ແຕ່ວ່າເສັ້ນທາງ ໂອ້ ຫວາດສຽວຂະໜາດເດ້. ເພາະວ່າມັນມີຫວ່າງຫຼຸບລົງເດ້. ອັນນີ້ຍັງທຳມະດາ ອັນນີ້ຍັງທຳມະດາ. ດຽວພາໄປບ້ານຈະນູນ ເມືອງບົວລະພາ ແຮງກວ່ານີ້ອີກເນາະ ແຂວງຄຳມ່ວນ ແຮງໂຫດກວ່ານີ້. ທາງບໍ່ໄດ້ເກດແນວນີ້ ເປັນແນວໃດເນາະ ທາງຫີນເລີຍ ທາງຫີນທາງຫຼຸມແບບທຳມະຊາດມັນເລີຍ. ໂອ້ ຄັກເລີຍແບບຊັ້ນ ເຂົາບຸກເບີກ 4-5 ປີແຫຼະເນາະ. ຊ່ວງວ່າງໆ ດຽວອາທິດໜ້າອາທິດຮື ຂ້ອຍຊິພາບ່າວນົດໄປພຸ້ນແຫຼະ ບ້ານຈະນູນທຸກຄົນ ໄປອາບນ້ຳ. ຢູ່ພຸ້ນນີ້ມັນຈະເປັນນ້ຳທີ່ມີຫວ່າງປາ ຫວ່າງສະຫງວນນະ ເຂົາເຈົ້າລ້ຽງປາໄວ້ ປາຈາກທຳມະຊາດນັ້ນແຫຼະ. ເຂົາບໍ່ໄດ້ໃຫ້ຄົນເອົາດອກ ມີໃຫ້ຄົນຕຶກ ມີໃຫ້ຄົນເອົາປາຂຶ້ນມາກິນນະ. ເຂົາຈະສະຫງວນໄວ້ຢູ່ຫັ້ນຕະຫຼອດ. ເວລາເຮົາໄປອາບນ້ຳນີ້ ປານີ້ລຸມມາ ຂໍອະນຸຍາດນຳ ແຫບແຂ້ງແຫບຂານະ. ມາຮອດແລ້ວກະພາທຸກຄົນຍ່າງຊົມເບິ່ງວິຖີຊີວິດຈັກເລັກຈັກນ້ອຍ ກ່ອນຊິຄ່ຳມືດນະ. ຕອນນີ້ກະເວລາ 5 ໂມງເຄິ່ງແລ້ວທຸກຄົນເອີຍ 17 ນາລິກາ 30 ນາທີ. ມາຮອດມື້ນີ້ ສິ່ງທີ່ປ່ຽນແປງນີ້ກໍຄື ເຂົາເຈົ້າປຸກເຮືອນໃໝ່ກໍມີເດ້ ເຮັດເຮືອນໂຄ ກຳລັງຂະໝຸກຂະໝຸນຢູ່ກັບການໜຶ້ງເຂົ້າໜຶ້ງນ້ຳແລ້ວຍາມແລງ. ບັນຍາກາດງຽບສະຫງົບດີຢູ່ນີ້ ກໍຄືເຂດຊາຍແດນລາວຫວຽດນາມແຫຼະ. ນີ້ເດ້ ເຮືອນລາວ. ໂອ້ ອັນກໍເນາະ. ໂອ້ຍ ອາຈອນ. ເຈົ້າບໍ່ແກ້ວ ເຈົ້າບໍ່ ເຈົ້າແກ້ວ ເອົ້າ ບໍ່ຕ້ອງຢ້ານ ບໍ່ຢ້ານນີ້ລຸງກໍຢ່າເດີ ເຈີກ່ອນເດີ ເອົາໂທລະສັບອິດໃໝ່ ອິດໃໝ່ ໂອ້ ເປັນເນາະ ອິດເຈົ້າເນາະ ເຈົ້າກໍ ເຈົ້າ ອິດເຈົ້າ ອິດເຈົ້ານີ້ມັນຫຼານ ທີນີ້ເຮົາເກັ່ງໆ ຕຳເຂົ້າ ກໍ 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 ຊະລໍ ມອມໜຶ່ງ ຍົວ ຕຳເຂົ້າຍາມແລງເນາະ ກໍມານະເຕີບ ກິນຂະໜົມແລ້ວກໍຕຳເຂົ້າ ອັນນີ້ຈະເປັນເຂົ້າໄຮ່ເພິ່ນໄດ໋ນີ້ ເມັດໃຫຍ່ໆນີ້ ເຂົ້າກັນໂດຍ ໂດຍໂຕນັ້ນ ໂດຍສະແຕັງມາໂດຍ ໂດຍມາເລ່ນ ນ້ອງເພິ່ນບໍ່ຮູ້ຈັກ ຜູ້ໃຫຍ່ເຂົາເຈົ້າຈະມີຊື່ແນວພັນ ໂດຍມາເລ່ນ ໂດຍສະແຕັງ ໄປແນວນັ້ນລະ. ຢູ່ເຂດນີ້ອາກາດຈະໜາວ ເຂົາຈະຟັດໄດ້ແຫຼະຊ່ຳນີ້ນະ ຊ່ຳນ້ອງຜູ້ຍິງເພິ່ນເຮັດວຽກຊ່ອຍຄອບຄົວໄດ້ລະ ອັນນີ້ ຫ້ຳອັນນີ້ ຫ້ຳອັນນີ້ເຂົາເຈົ້າຈະເອົາໄວ້ກືໝູເດ້ ຫ້ຳນີ້ພາສາບຣູເວົ້າວ່າອະລຶກ ຄືຫ້ຳ ເປັດໄກ່ກຳລັງເລີ່ມເຮົາເຄາະເຮົາອັນນັ້ນແຫຼະ ແຊວໆຢູ່ນະ. ມາເຮັດແລ້ວກໍງຽບສະຫງົບດີທຸກຄົນນະ ເໝາະສຳລັບການມາທ່ອງທ່ຽວຊົມວິຖີຊີວິດໃນຊົນນະບົດ. ສາວນ້ອຍຕຳເຂົ້າ ຕອນເຊົ້າກໍຈະຕຳ ຕອນແລງກໍຈະຕຳ ຕຳສ່ຳລາວເຮັດໄດ້ນະ ເມື່ອຍແລ້ວກໍພັກຜ່ອນ. ໄດ້ອາຫານພະເລີ ຮະ ຕາຈາດເຮົາ ຄໍຣະແວ ເຮັດແກງໄດ້ຄໍຣະແວນີ້ ມາແຕ່ສະໄລແລ້ວເນາະ ມາແຕ່ສະໄລແລ້ວ ມາແຕ່ໄຮ່ ມາແຕ່ໄຮ່ແລ້ວກະເຮັດຢູ່ເຮັດກິນນະ ຜູ້ປູ່ເດ້ ຜູ້ເປັນປູ່ເດ້ ເອົາຫຼານເຮີ ເອົາລູກເຮີ ເດ້ ເຮືອນຊາຍ ເຮືອນລູກຊາຍລາວນີ້ ລູກຊາຍໂສດລາວທີ່ບໍ່ທັນໄດ້ແຕ່ງງານນະ ຈະຢູ່ ນອນຢູ່ນີ້ກາງຄືນນະ. ຈັ່ງຊີ້ເດ້ ເດີ່ນແຖວຊົນນະບົດນີ້ ມັນມີຮອດເດີ່ນທຸກຄົນນະ ໄດ້ເອົາຈົກປັບປຸງເອົາເນື້ອທີ່ພູນີ້ແຫຼະ ພໍໄດ້ຕັ້ງໂຮງຮຽນຊື່ນະ. ຖ້າຈະເຮັດເປັນເດີ່ນກິລານີ້ກໍຍາກຢູ່ ມີຮອດເດີ່ນກິລາຫຼິ້ນ ເພາະວ່າມັນມີເນື້ອທີ່ແຮງ ຄັນຈົກກວ້າງໆ ກໍເວົ້າເລື່ອງງົບປະມານມັນສູງ. ເຢັດເດີລະ ເຢັດເດີຕຸ່ມຕິເນາະ ເດີນີ້ ເດີສະລັນນີ້ ເດີສະລັນ ອໍ ເອົາມາ ເຢັດປາກີ້ ງວຍ ງວຍລະເຢັດປາກີ້ເດ້. ໂອ້ ເຢັດກໍຄືຕັກນ້ຳນະ. ມາແຕ່ໄຮ່ແລ້ວເນາະນີ້ເນາະ ຈູດແຕ່ສະໄລເຈີ ຈັງເນາະ ຫາກະຈູດ. ເອົາ ວິຖີຊີວິດຄ່ຳໆມາກໍທະຍອຍ ທະຍອຍມາແຕ່ຫາຢູ່ຫາກິນ ມາແຕ່ໄຮ່ທຸກຄົນເອີຍ. ເດ້ ເຂົ້າໜ້າແຊງ ເຂົາເຈົ້າກຳລັງເທາະໂຮງ ອີກເດືອນຫ້າເດືອນຫືກໍຈະກ່ຽວແລ້ວເຂົ້ານີ້ນະ ມັນຈະເປັນແນວພັນເຂົ້າງັນແດ່ໜ້ອຍໜຶ່ງ. ເອົາງົວຄວາຍມາ ມາແຕ່ລ້ຽງຄວາຍແລ້ວແຊວໆຢູ່. ເຂົາເຈົ້າຈະເອົາຄວາຍໄປລ້ຽງຢູ່ນາອີກທົ່ງໜຶ່ງຢູ່ເທິງ ຍາມແລງນີ້ກໍຈູງມາຕາມສາຍທາງນີ້ແຫຼະ. ເສັ້ນທາງສາຍນີ້ ຖ້າວ່າເຮົາຕົງໄປເລື້ອຍໆ ຍ່າງໄປຕາມສາຍທາງ ກໍຈະຮອດບ້ານຕາປອງໃຫຍ່ ແລ້ວກໍອອກໄປເຊີບ້ານລູເຊເລຍ ແລ້ວເສັ້ນທາງນີ້ກໍຈະສຸດຢູ່ບ້ານລູເຊເລຍທຸກຄົນນະ. ນີ້ ໂຕນີ້ເສັ້ນທາງລົງຫ້ວຍ ຫ້ວຍກະປາຍ ຫ້ວຍຂອງຫວຽດນາມຫັ້ນລະ ທີ່ໄຫຼມາແຕ່ພຸ້ນແຫຼະ ແຕ່ພູ. ມາແຕ່ງົວຄວາຍ ງົວຄວາຍມາລ້ຽງແລ້ວ. ຄວາຍກໍຫ້າໂຕ ເຂົາເຈົ້າຊິຈູງເມືອກະປາຍຢູ່ເວດພຸ້ນນະ ບໍ່ໄດ້ຄືນະ ເພາະວ່າເຂົາມາເອົາຄວາຍ ເຂົາຈະໄປລ້ຽງຄູ່ ລ້ຽງຄວາຍຕາມນີ້ ແລ້ວເຂົາປ່ອຍໄປຕາມ ນີ້ແຫຼະ ຊ່ວງທີ່ໜ້າແລ້ງນະ ຍາມແລ້ງນະ ເຂົາເຈົ້າບໍ່ທັນລົງໄຮ່ລົງນານະ ຖືວ່າງົວຄວາຍມາລ້ຽງຢູ່ພີ້ ກະຊ່ຳບ້ານພີ່ເມືອງນ້ອງຫັ້ນແຫຼະ ລະຫວ່າງລາວກັບຫວຽດນາມ ລະຫວ່າງບ້ານກະປາຍກັບບ້ານຕະປອງນ້ອຍ. ສຳລັບມື້ນີ້ກະບໍ່ໄດ້ຍ່າງເລາະບ້ານໂທທຸກຄົນ ເມື່ອຍເດ້. ເອົາໄວ້ມື້ອື່ນເຊົ້າຊິພາທຸກຄົນສຶກສາຮຽນຮູ້ການດຳລົງຊີວິດຂອງພີ່ນ້ອງຊົນເຜົ່າບຣູຕີ ຢູ່ທີ່ບ້ານຊາຍແດນຫວຽດນາມ. ພາສາຫວຽດເຂົາເອີ້ນວ່າ ບຣູວັນກຽວນະ ບຣູວັນກຽວກໍຄືເຜົ່າຕີນະ. ຢູ່ເບື້ອງຫວຽດນາມກໍມີຫຼາຍໆ ຂອງພີ່ນ້ອງຊົນເຜົ່າບຣູ ເຜົ່າບຣູເຮົານີ້ກະແຈກກະຈາຍຢູ່ ຢູ່ລາວກໍມີ ຢູ່ຫວຽດນາມກໍມີ ແລ້ວກໍຢູ່ໄທກໍມີນະ ຢູ່ພະມ້າກໍມີ ຢູ່ກຳປູເຈຍກໍມີນະ ກະແຈກກະຈາຍໄປໃນຫຼາຍໆຮ້ອຍປີແລ້ວລະນະ. ກະສ່ວນຫຼາຍພີ່ນ້ອງຊາວໄທເຂົາເອີ້ນວ່າເຜົ່າຊວຍ ເມື່ອໄປພຸ້ນເຜົ່າຊວຍ ເຜົ່າທຸຍນີ້ ກະເປັນກົກເຄົ້າເຫຼົ່າກໍຂອງອັນເຜົ່າບຣູກັນແຫຼະ. ຄຳວ່າບຣູນີ້ແມ່ນເຜົ່າໃຫຍ່ນະ ແລ້ວກໍມີເຜົ່າຍ່ອຍໆໆ ມັນກໍຂຶ້ນກັບບຣູຄືກັນ. ສະນັ້ນພາສາປະເວົ້ານີ້ມັນຈະຄ້າຍໆຄືກັນຫຼາຍນະ ແຕ່ມັນຈະແຕກຕ່າງກັນບາງຄຳສັບຊື່ໆ. ໂດຍສະເພາະກໍຄືເຜົ່າເປັນໂງ່ ໂງ່ນີ້ເຂົາເຈົ້າຈະເອີ້ນວ່າເທາະ ແຖວນີ້ ເທາະ ເທາະ ເທາະນີ້ແມ່ນໂງ່. ເຜົ່າມັງກອງເຂົາຈະເອີ້ນວ່າຕະແກງນະ ມັງກອງກັບຕາໂອ້ຍນີ້ເອີ້ນຕະແກງນະ. ເຜົ່າຕາໂອ້ຍ ເຜົ່າມັງກອງ ເຜົ່າກະຕາງ ເຂົາເອີ້ນຕະແກງນະ. ເປັນໂຕໂງ່ ແຖວນີ້ເຂົາເອີ້ນເທາະ ແຖວນີ້ ຕ່າງກັນໜ້ອຍໜຶ່ງນະ. ເອົາ ບາດນີ້ ບາດຫືນເຫີນ ຫືນເຫີນນີ້ ແຖວນີ້ຄຳວ່າແຊະ ໂຈນ ໂຈນແລ້ວແມ່ນຂຶ້ນ ຫືນເຫີນນະ. ຫືນກົກໄມ້ກໍໂຈນ ໂຈນອະລ່ວງນະ. ພາສາມັງກອງເຂົາຈະເອີ້ນວ່າຊະ ຊະດົງ ແລ້ວແມ່ນຫືນເຫີນ ຊະ ແລ້ວແມ່ນຫືນ ແຊງກໍລົງຄືກັນ ແຖວນີ້ກໍແລງ ແຊງ ແລ້ວແມ່ນລົງຄືກັນແຖວນີ້. ເອົາ ພາສາບຣູມື້ລະຄຳສອງຄຳມາຝາກພໍ່ແມ່ພີ່ນ້ອງນະ ຢ່າໃຫ້ຮູ້ຈັກນຳກັນ. ເອົາ ພົບກັນໃໝ່ໃນມື້ອື່ນເຊົ້າເດີທຸກຄົນເດີ. ມື້ນີ້ເຮົາຊິໄປອາບນ້ຳພັກຜ່ອນມື້ນີ້ນະ.